ມັນເຂົ້າໄປດີ້ນະ ບາງເທື່ອນະ. ອັນນີ້ບັດຂ້ອຍບັດຂັງໄວ້ໃນ ໃນກົງ ບໍ່ແມ່ນໃນກົງ ໃນຖັງ ໃນໝໍ້ ໝໍ້ຕົ້ມໜໍ່ໄມ້ເດ້. ໂອ້ ຢ້ານ ຂ້ອຍກຳລັງຊິຊື້ ກຳລັງຊິສັ່ງທໍ່ມາ. ຂ້ອຍວ່າມັນຢ້ານໂຕອັນໝໍ້ນັ້ນກໍພໍແຮງລະ. ທໍ່ອັນວ່າ ທໍ່ສ້ວມນະ. ໂດຍ ເຮົາມາແລ້ວເຮົາກໍຊິມາຕັ້ງແລ້ວກໍເທພື້ນ ແລ້ວກໍເອົາສອງອັນວາງຄືກັນວ່າ. ຕ້ອງມີດິນ ບໍ່ມີດິນ ເທພື້ນແລ້ວຈະເອົາດິນໃສ່ຊິເນາະ. ໂດຍ ບາງເທື່ອອາດຊິໃຫຍ່ໄປຈັກ ບາງເທື່ອ ລອງເບິ່ງດູ ລອງ ເຮົານະຢ້ານມັນຢ່າງດຽວ ເຮົາຢ້ານມັນໄປກິນອັນເຮົາ ຍ້ອນແພງມັນໄປໃຫ້ໄປກິນໄອຄິວພຸ້ນແຫຼະ ນົມກໍໄດ້. ໂອ້ຍ ເອີ ກິນນົມນຳກັນກັບລູກສາວເລີຍ. ເອີ ກິນກັບນົມກັນກັບນ້ອງເນ່ໆ ກິນນົມໄອຄິວພຸ້ນ. ແມ່ນ ກິນໄປກິນມາ ຕຸ້ຍຂຶ້ນ ຕຸ້ຍຂຶ້ນ ບາດນີ້ໂລດ ແມ່ນ້ອງເນ່ໆໂທມາວ່າລຽບຮ້ອຍແລ້ວວ່າຊັ້ນວ່າ. ໂອ້ ເສຍດາຍຢູ່ເດ້ໂຕນັ້ນນະ ເພາະເຮົາລ້ຽງແຕ່ນ້ອຍໆນະ ມັນເຊື່ອງ ມັນບໍ່ກັດບໍ່ຫຍັງເຮົາເດ້. ຄັນມັນໂຕໃຫຍ່ແລ້ວມັນກັດແມ່ນບໍ່ອ້າຍ ມັນຂົບເຮົາ. ໂດຍ ມັນ ໂອ້ ປະທານ. ໂດຍ ອັນວ່າຊິເຮັດເຮືອນໃຫ້ແມ່ຕູ້ນີ້ ກວ້າງເທົ່າໃດ ອັນວ່າຍາວເທົ່າໃດ? 6 ຄູນ 4 ລຸງເອີຍ. 4 ຄູນ 6. ແມ່ນ. 4 ຄູນ 6 ສ່ຳນີ້ກໍພໍລະວ່າ ພໍດີລາວຢູ່ຜູ້ດຽວນັ້ນນະ. ໂດຍ ນັ້ນນະ ບໍ່ຢູ່ຊ້ຳນະ ວ່າໄດ້ຊັ້ນນະ ເຫັນແຕ່ເຮືອນບັນໄດເງືອກໃສ່ກົກພ້າວຕະແງກຢູ່. ເອີ ໄປກ່ຽວເຂົ້າ ຍາຍບໍ່ຢູ່. ຊ່ວງກາງເວັນນັ້ນລາວບໍ່ຢູ່ແຕ່ລະມື້ຫັ້ນນະ. ຄັນຊິໄດ້ພໍ້ລາວແມ່ນຊ່ວງແລງ ລາວພ້າວໄປກ່ຽວເຂົ້າໃຫ້ມັນແລ້ວລາວ. ອີກປະມານ ທັນຟ້າທັນຝົນຊະເນາະ. ໂດຍ ເອີ ຫຼັງນີ້ບໍ່ໄດ້ມີຄົນຢູ່ບໍ່ ສະຫຼັງນີ້? ຫຼັງນີ້ນະ ເປັນຂອງຫຼັງເຮືອນຂອງລູກຊາຍພໍ່ຕູ້ຫັ້ນ. ເອົາ ນະ ແຕ່ວ່າເພິ່ນບໍ່ໄດ້ຢູ່ ເພິ່ນໄປນາປະຈັກ. ເອີ ວ່າຊິວ່ານີ້ ມັນລາວພັດເພື່ອລາວຊິມານະລຸງເອີຍ ຄ່ຳພຸ້ນແຫຼະລາວມານະ ປະມານ ໂດຍ 3 ໂມງ 4 ໂມງພຸ້ນແຫຼະ. ເອີ ແຕ່ລະມື້ແນວນີ້ ມາຫາອ້າຍຊ່າງ ບັດວ່າຊິມາຊື້ນ້ຳ ມັນວ່າໃຫ້ເພິ່ນ ພີ່ນ້ອງເອີຍ ເຄື່ອງດື່ມຊູກຳລັງມາ ບັດຮ້ານຄ້າປິດ ບັດທີນີ້. ແຕ່ເກົ່າກໍເປີດໄດ້ເລີຍຮ້ານ ນັ້ນແຫຼະ ຈັ່ງວ່າ ຂ້າໄປກ່ຽວເຂົ້າເນາະ ກຶບກ່ຽວເຂົ້າບໍ່ ຂ້ອຍວ່າເນາະ. ຄືວ່າແນວໃດ? ເອີ ອາກາດມັນແດດ ມັນຮ້ອນເລີຍ ຟ້າວອອກນະ. ໂດຍ ຈົນເຂົ້າກ່ອຍລົ້ມໄປແລ້ວຈັກ. ບໍ່ລົ້ມດອກ ແຕ່ພວງມັນຫັກເດ້. ເຂົ້າຜົນດີແລ້ວ ມັນແບບຕົ້ນມັນຍັງຂຽວຢູ່. ໂດຍ ແຕ່ໝາກມັນແກ່ແລ້ວ ພວງມັນຫັກ. ເພິ່ນເຝົ້າກ່ຽວ ສຳຄັນເນາະ. ໂດຍ ໄປ ມີແຕ່ຊິເຂົ້າໄປຫາທາງອ້າຍຊ່າງເພິ່ນກ່ອນ. ກົບໄມ້ກົບຕອກຢູ່. ໂດຍ ພີ່ນ້ອງເອີຍເນາະ ທາງປະຕູນຊິເຮັດເຮືອນໃຫ້ທາງແມ່ຕູ້ ຫົກຕົ້ນເສົາເນາະ. ໂດຍ ສະບາຍດີເດີ. ໂອ້ຍ ວ່າຊິຊື້ເຄື່ອງຊູກຳລັງມາໃຫ້ ບັດຮ້ານຄ້າປິດວ່າຊັ້ນວ່າ ໃຫ້ທາງອັນວ່ານ້ອງພອນແລ່ນອອກໄປຊື້ຂ້າງນອກພຸ້ນ. ຊິແມ່ນເຮົາວ່າເນາະ. ເອີ ໂດຍ ເພິ່ນບໍ່ເປີດ ພີ່ນ້ອງເອີຍ. ມາເຮັດຢູ່ນີ້ນະ ນ້ຳກິນນະ ເພິ່ນກໍບໍ່ໄດ້ຫາມາໃຫ້ບໍ່? ຫາຢູ່ ແຕ່ວ່າບາງເທື່ອມັນບໍ່ແມ່ນສະເປັກເຮົາປານໃດ. ເອີ ໂດຍ ໂດຍ ປາດໂທ້ ມະຂາມແມ່ພີ່ນ້ອງເອີຍ ມະຂາມຫວານນີ້ ຂາມສົ້ມໝູ່ນະເນາະ. ມາເລີ່ມເຮັດນີ້ຈັກມື້ແລ້ວ? ສອງມື້ແລ້ວ. ເຮັດບາກເສົາ ແລ້ວກໍອັນກົບເຄື່ອງຕົວນັ້ນເນາະ. ໂດຍ ພວກໄມ້ອັນນີ້ນີ້ ກຳລັງເລີ່ມມື້ນີ້. ເອີ ກົບກໍຕົວດຽວ ສອງໂຕ ສອງໂຕ. ອໍ ອາກາດຮ້ອນ ແຕ່ວ່າມັນໃຊ້ໄດ້ເທື່ອລະໂຕ. ໂດຍ ໂດຍ ອາກາດມັນບໍ່ຄ່ອຍອັນນີ້ປານໃດ ອາກາດຮ້ອນກໍໃຊ້ແປັບດຽວມັນກໍເລີ່ມ ມັນວ່າຮ້ອນເນາະ. ກົບໄດ້ເຫິງໃນຊ່ວງ ໂດຍ ໂດຍ ອັນນີ້ກົບມັນປະມານສອງສາມໂຕຮ້ອນແລ້ວ. ໂດຍ ຄິດຮອດເມຍແລ້ວ ບໍ່ໄຫວແລ້ວມື້ນີ້ ຊິເມືອກັບບ້ານກ່ອນ. ກັບບໍ່ມື້ນີ້? ກັບ ມື້ນີ້ກັບ ຢູ່ບໍ່ໄດ້ແລ້ວ ອອກຮ້ອນອອກລົນແລ້ວ. ໄດ້ຫຍັງລະກິນທ່ຽງມື້ນີ້? ຮະ ເມືອຄືກັນ. ຕົ້ມກົບ ຕົ້ມກົບ. ເອີ ແກງໜໍ່ໄມ້ ທອດໄຂ່. ໂດຍ ໂດຍ ທອດນ້ອງເພິ່ນ ເອີ ທຳມາໃຫ້ກິນ. ຫາມາ ມາຄົນດຽວ ມານຳກັນ ແມ່ນ ເມືອນຳກັນ ເພາະວ່າຊື້ເຄື່ອງກັບເຂົ້າກັບນ້ຳມາແລ້ວເດ້ ຊື້ມາໄວ້ລະ ກໍເລີຍວ່າຊິເມືອບ້ານກ່ອນຈັກສອງຄືນ ແລ້ວຊິຂຶ້ນມາໃໝ່ ເພາະວ່າຕອນແລກວ່າຊິຈ້າງເຂົາເຈົ້າໄຖນານ້ອງພອນ ບັດລົດແທັກເຕີເຂົາເຈົ້າບໍ່ກ້າໄປໄຖ ເພາະວ່າອັນດິນມັນຍັງອຸ້ມນ້ຳຢູ່ແຫຼະ ຢ້ານໄຖລົງໄປ ຢ້ານມັນພໍ້ນ້ຳ ຢ້ານມັນໂລມ ຄັນມັນໂລມແລ້ວມັນຊິເຮັດຕໍ່ບໍ່ໄດ້ຫັ້ນນະ ມັນກໍຊິຍາກອີກລະ ວ່າຊັ້ນວ່າ ເຂົາເຈົ້າກໍເລີຍວ່າລໍອີກກ່ອນ ລໍໃຫ້ມັນເບິດຝົນ ແລ້ວກໍໃຫ້ດິນມັນອັນວ່າບໍ່ອຸ້ມນ້ຳກ່ອນ ໃຫ້ດິນແຫ້ງກ່ອນຫັ້ນນະ ໂດຍ ພາສາບ້ານເຮົາກໍໃຫ້ມັນແຫ້ງກ່ອນ ແລ້ວຊິຈ້າງເພິ່ນໄຖ ຕອນແລກກໍໃຫ້ເຂົາເຈົ້າຫາລົດແຫຼະ ເຂົາເຈົ້າຫາໄດ້ແລ້ວ ເຂົາເຈົ້າບໍ່ກ້າມາໄຖ ຫາສອງສາມເຈົ້າ ກໍເພິ່ນກໍເວົ້າສຽງດຽວກັນ ເພິ່ນ ແນວເພິ່ນເຄີຍເຮັດເນາະ ເພິ່ນເຄີຍເຮັດແລ້ວເພິ່ນກໍຊິນີ້ແຫຼະ ອັນນີ້ນີ້ເຮັດເທົ່າໃດນະ? ໂດຍ ສະບາຍດີເຈົ້າ 4 ຄູນ 6 ແມ່ນບໍ່? 5 ຄູນ 6 4 ບໍ່? 4 ຄູນ 6 4 ຄູນ 6 4 ຄູນ 6 ມັນຊິເຮັດ ມັນກໍເປັນ 4 ຄູນ 7 ຫັ້ນແຫຼະ ເພາະວ່າມັນມີກໍ່ແຊກອອກໄປໜ້ອຍໜຶ່ງ ໂດຍ ຄືເພິ່ນຄືເຮັດ 5 ຄູນ 6 ແລ້ວມັນຈັ່ງພໍດີເດີ ຄູນ 6 ໄປບໍ່ໄດ້ແລ້ວ ອໍ ໄມ້ມັນ 4 ແມັດ ໄມ້ມັນ 4 ແມັດແລ້ວ 4 ຄູນ 6 ກໍໄດ້ດອກ ຜູ້ດຽວຢູ່ຊື່ ຖືວ່າງາມແລ້ວລະ ເຕົ້າເຮືອນແທ້ 4 ຄູນ 6 ແຕ່ມັນມີແຊກອອກໄປໜ້ອຍໜຶ່ງ ກໍ 4 ຄູນ 7 ເນາະ ເປັນ 4 ຄູນ 7 ຄັນ 4 ຄູນ 6 ນີ້ມັນຊິເປັນອັນນີ້ເນາະ ແຕ່ສ່ວນຫຼາຍເຂົາເຈົ້າຊິເຮັດ 5 ຄູນ 6 7 ຄູນ 8 ຈັ່ງຊີ້ນະ ຄັນ ຕາມປະຕູນເພິ່ນ 4 ຄູນ 6 4 ຄູນ 7 ຫັ້ນແຫຼະເຮົາວ່າ ຄັນ 4 ຄູນ 5 ກໍອີກໜຶ່ງ ແຕ່ວ່າກຳລັງໃຫຍ່ເດ້ 4 ຄູນ 5 ກໍ ໃຫຍ່ຢູ່ ເຮັດໄດ້ ຕອນນັ້ນນະເຮັດເທົ່າໃດນະ? 4 ຄູນ 5 4 ຄູນ 5 ເນາະ ເຈັດທັງລະບຽງມັນ ເຈັດທັງລະບຽງ ອອກໄປອີກອັນນີ້ ໂດຍ ຊິປຸກໝ່ອງໃດຊິບັດນີ້ນະ? ນີ້ແຫຼະ ນີ້ ໂດຍ ຍໍໝ່ອງຄອກນີ້ ໂດຍ ຍໍໝ່ອງຄອກງົວນີ້ເນາະ ໂດຍ ໝ່ອງນູນນີ້ເນາະ ໂດຍ ປາດໂທ້ ເພິ່ນຊິບໍ່ມາເຊາະເອົາໄປໃສ່ນາກ່ອນບໍ່ນະ ເນາະ ບໍ່ຕູນເນາະ ໂດຍ ຂີ້ງົວແກ່ນໆແທ້ໆເດ້ ພີ່ນ້ອງເອີຍ ຜຸຍຄອກຄັກໆເດ້ຫັ້ນນະ ງາມແທ້ເດ້ເນາະ ໂດຍ ມາແລ້ວກໍຊິໄດ້ມ້າງອອກແລ້ວລຸງເອີຍນີ້ ໝ່ອງນີ້ແຫຼະ ສະບາຍດີເດີ ບໍ່ຕູນເດີ ໂດຍ ໂອ້ຍ ສະບາຍດີອ້າຍ ສະບາຍດີເດີ ມື້ນີ້ຊິເມືອບ້ານໄດ໋ ມື້ນີ້ໄດ້ມາຂໍ ທີແລກວ່າຊິເອົາຢູ່ໝ່ອງຫ້ອມ ບັດເພື່ອມັນລັອກບັນໄດ ມັນຊິຕິດກັບເສົາ ເສົາເລົ້ານີ້ ຕິດກັບເລົ້ານີ້ນັ້ນ ໂດຍ ໂດຍ ທາງປະຕູໂດຍ ເອົາໝ່ອງນີ້ຊະ ມັນໂລ່ງແນ່ນະ ໄອ້ ແນ່ວ່າ ໂດຍ ພື້ນທີ່ມັນກວ້າງ ມັນພຽງນຳແນ່ນະ ໂດຍ ເວົ້າງ່າຍກັບຕາລ່າງສູງແນ່ ແມ່ນ ໂດຍ ສູງແນ່ຫັ້ນນະ ໝາຍຄວາມວ່າສົມບັດປະຕູນີ້ຫຼາຍເດ້ ສົມບັດປະຕູນີ້ ງົວຄວາຍຈັກວ່າເຕັມຄອກຢູ່ຈັກຕອນແລງມານີ້ບໍ່ ເພິ່ນບໍ່ໄດ້ເອົາເຂົ້າກິນ ເພິ່ນເອົາໄວ້ນາ ເພິ່ນເອົາໄວ້ນາ ຂອງລູກຊາຍລາວອະ ຂອງ ສ່ວນຫຼາຍຂອງລູກຊາຍ ຂອງລູກຊາຍ ບໍ່ແມ່ນຕ້ອງເວົ້າໄດ້ ຢູ່ບ້ານເທີມນີ້ ແມ່ນ ຄວາຍຫຼາຍທີ່ສຸດໃນເມືອງສະຫວັນນະເຂດເລີຍ ວ່າຈັກຂ້ອຍວ່າ ປໍ ເຂົາເຈົ້າໄລ່ມາແຕ່ລະຄອກກັນ 20 30 ບໍ່ຕ່ຳກວ່າ 10 10 ປາຍຂຶ້ນນະ ປ້າ ຄວາຍ ເອົ້າ ອັນຂ້ອຍນັບເບິ່ງຂອງ ຈັກຂອງໃຜບຸ ທາງ ຝັ່ງທາງພຸ້ນບໍ່? ຝັ່ງໄຮ່ໃຫຍ່ພຸ້ນເນາະ ອໍ 10 20 ເທົ່າໃດ 21 22 ບໍ່ຈັກ ກໍບໍ່ກວ່າ ທີ່ຈິງນະ ຄວາຍ 27 ໂຕ ຄວາຍເຖິກສອງໂຕນັ້ນ ລາວເອົາໄປລ້ຽງຢູ່ນາ ອັນທີ່ເຮົາເຫັນນະ ມັນບໍ່ໄດ້ເບິດໄດ໋ 25 24 ຂ້ອຍນັບເບິ່ງມື້ນັ້ນນະ ໂອ້ໂຫ ເຮັງໜັກ 24 25 ລາວວ່າ ໂພດໂພ ຂ້ອຍວ່າຂາຍໄດ້ຊະວີໂກ້ສອງຄັນ ເອົາແມ່ລາວວ່າ ຄັນວ່ານັ້ນ ເຈົ້າຊື້ໄປແມ່ ຊື້ວີໂກ້ໃຫ້ຂ້ອຍສອງຄັນ ລາວ ຂ້ອຍໂຍບລາວ ຂ້ອຍກໍໄດ້ ເອົາ ມັນຫຼາຍເກີນເນາະ ໄລ່ລວດລວດຢູ່ຮະ ຄັນຢູ່ພຸ້ນໄດ້ເທື່ອໃດ ແບບວ່າຢູ່ພຸ້ນນະໄດ້ ຄັນຢູ່ໄທນີ້ໄດ້ ຄັນຢູ່ໄທນະໄດ້ ແຕ່ວ່າຢູ່ລາວເຮົານີ້ບໍ່ໄດ້ ຄວາຍມັນຄ່ອນຂ້າງຊິຖືກພ້ອມປີນີ້ນະ ມັນບໍ່ແມ່ນວ່າປີນີ້ດອກ ມັນກໍຫຼາຍປີແລ້ວລະ ພີ່ນ້ອງເອີຍ ແມ່ນເນາະ ຄວາຍກໍແບບບໍ່ເປັນລາຄາ ແມ່ນ ໂຕບັກໃຫຍ່ໜຶ່ງກັບໂຕໜຶ່ງກໍໃຊ້ ເຂົາຕີໃຫ້ໂຕໜຶ່ງ ຊ່ອງຕອນລາວຂາຍແລ້ວ 30 ປາຍລ້ານ ໂອ້ ລາວຂາຍແລ້ວບໍ່ ພໍ່ຕູ້? ຂາຍແລ້ວ 30 ປາຍລ້ານ 50,000 ເນາະ ບໍ່ຮອດ ມື້ນີ້ບໍ່ຮອດ 50,000 ບໍ່ຮອດ ໃຊ່ ລາວຂາຍ 30 ເທົ່າໃດນະຕູ້? 30 ມຸງ 35 ນີ້ແຫຼະ 35 ລ້ານ 35 ກໍໄດ້ຢູ່ປະມານ 50,000 ໂຕໜຶ່ງ 20,000 ກວ່າ ກໍບໍ່ແພງນະ ແມ່ນ ຖືກ ຖືວ່າຖືກໄດ໋ ແຕ່ກີ້ນະ ຊ່ວງ 10 ປີທີ່ແລ້ວຫັ້ນ ຄວາຍນີ້ໂຕໜຶ່ງມັນຊິຕົກຢູ່ປະມານເກືອບ 50,000 ບາດ ແມ່ນ ໂຕໜຶ່ງ 40,000 ປາຍແຕ່ກີ້ນະ ເຂົາເວົ້າ ຕາມເຂົາຖາມເບິ່ງເຮົາແນ່ ຄວາຍເຖິກ ອັນວ່າໜ້າ ອັນຄູ່ອັນຄືກັນນັ້ນຂາຍແລ້ວຕິ? ມັນຄືກັນອີ່ຫຼີເດ້ພີ່ນ້ອງເອີຍ ຄວາຍໂຕນັ້ນສອງໂຕແຍກແທບຈະບໍ່ໄດ້ເນາະ ປະຕູເນາະ. ຝາແຝດ ຝາແຝດ ແຕ່ວ່າລາວວ່າມັນປີລະລູກ ແລ້ວມັນໃຫຍ່ຂຶ້ນ ມາສ່ຳກັນເລີຍ. ແຕ່ວ່າຄືແຝດເລີຍນະ ແຍກກັນບໍ່ອອກ. ຂາຍແລ້ວຊັ້ນໂຕນັ້ນເນາະ. ແມ່ນ ແມ່ນແລ້ວ. ໂອ້ ງາມອີ່ຫຼີ ຍອມຮັບຄວາຍລາວນະ. ມີແຕ່ໂຕງາມ. ໂທ້ ກິນຫຍ້າແຕ່ລະມື້ນະ. ແຕ່ວ່າເວົ້າເຖິງກະ ຄວາຍຫັ້ນລະດັບ 37 36 37 ນີ້ລະ ຢູ່ເມືອງນີ້ລະ. ແຕ່ວ່າສ່ວນຫຼາຍໃນຊຸມື້ນີ້ ພໍ່ຄ້າລາວເຮົານະ ມັນສູ້ພໍ່ຄ້າຫວຽດບໍ່ໄດ້. ແມ່ນ. ລາວບໍ່ເຄີຍໄດ້ ໄດ້ຊ່ຳພໍ່ຊ່ຳແມ່ ບໍ່ມີຄວາຍ. ລາວໝາຍຄວາມວ່າລາວລ້ຽງ ຫາແຕ່ລ້ຽງແພະນີ້ນະ ນີ້ເນາະ. ມີຊ່ຳລູກລ້ຽງແພະ. ຫຼາຍເດ້ພີ່ນ້ອງເອີຍ ຄວາຍນະ. ແຕ່ວ່າເຂົາເຈົ້າລ້ຽງແບບລ້ຽງວິຖີມັນບ້ານໆເດ້ ຄັນລ້ຽງແບບຄືຢູ່ຝັ່ງໄທ ແບບເຂົາເຈົ້າແບບຖ່າຍພະຍາດອີ່ຫຍັງມັນຊີ້ນະ ແຮ່ງຊິຄັກເຂົາວ່າເນາະ. ໂດຍ. ຖ່າຍພະຍາດອີ່ຫຍັງມັນຊີ້ນະ ປະຕູແບບວ່າ ແຕ່ລະປີເນາະ. ແມ່ນ ແຕ່ລະປີ 3 ເດືອນຄ່ອຍຖ່າຍເທື່ອໜຶ່ງ. ງົວຄວາຍນີ້ນະ ເພາະຄັນວ່າຕັ້ງໃຈລ້ຽງອີ່ຫຼີ ແຕ່ວ່າບ້ານເຮົາມັນບໍ່ເປັນລາຄາປານໃດ ຖືວ່າຍັງບໍ່ເປັນລາຄາປານໃດສ່ຳນີ້ນະ. ແຕ່ວ່າ ໂດຍ ຄັນຄືທາງອື່ນນີ້ ປາທິໂທ ໂອ້ ແພງກວ່ານີ້ໃດ໋. ມີລ້ຽງຢູ່ບໍ່ອ້າຍ ເຈົ້າຈັກໂຕຢູ່ບໍ່? ບໍ່ມີເລີຍ. ບໍ່ມີ. ຢູ່ເຊໂນເຮົານີ້ເລີ່ມໜ້ອຍແລ້ວເນາະ. ໂດຍ ແທບຈະບໍ່ເຫັນ ເລີ່ມຈະບໍ່ເຫັນ. ເຮົາມາເຫັນຕອນແລກຄວາຍຢູ່ບ້ານເທີມ ເຮົາຈົນຕົກໃຈ ເຮົາວ່າ ເອົ້າ ຢູ່ປະເທດລາວຄວາຍຍັງຫຼາຍຢູ່ຊະວ່າ ຫຼາຍອີ່ຫຼີເລີຍ ແບບວ່າຍາມແລງເນາະ ເຂົາເຈົ້າໄລ່ມາຕາມອັນນີ້ນະ. ໂດຍ 4 ໂມງເຂົາໄລ່ມານີ້. ໂດຍ ວ່າເພິ່ນວ່າ ຊ່ວງແລງໆນີ້ ຊ່ວງ 5 ໂມງ 4 ໂມງ 5 ໂມງ ພີ່ນ້ອງເອີຍ ໃນທົ່ງນະ ກຳກໍຊ່ວຍຢູ່. ຄັນລວມເບິດໃນບ້ານຈະ 100 ກວ່າຈັງ ກວ່າໄດ້ 100 ບໍ່ຢູ່ 100 ນີ້ ເຮົາວ່າເກືອບສອງພຸ້ນແຫຼະ ເຮົາວ່າ. ແຕ່ ງົວຫຼາຍ ຄວາຍຫຼາຍ ເຂົາບໍ່ໄດ້ເມືອເຮືອນພຸ້ນຢູ່. 30 ຜູ້ 40 ໂອ້ ສະເພາະຄວາຍນີ້ ໂຕຜູ້ລະ 30 40 ຕິຕູ້. ທັງງົວທັງຄວາຍ. ອໍ ຄັກແນ່ອີ່ຫຼີຊະ. ສອງຝູງມາຍາມມື້ແລງຕອນ 4 ໂມງນີ້ກໍເກືອບ 100 ແລ້ວດູ ເນາະ. ແລ້ວກໍຢູ່ທາງອັນວ່າເຮືອນນ້ອງກຶອີກເດ້ ສະບັດນີ້ ທາງເຮືອນນ້ອງກຶກໍເກືອບ 100 ຄືກັນ ທາງພຸ້ນກໍໄດ້. ຈົນບໍ່ມີບ່ອນລ້ຽງດອກ ປະຕູລາວວ່າ ມັນຫຼາຍເນາະຕູ້ເນາະ. ປີກາຍນີ້ກໍຄືວ່າເຈັດໂຕ ແປດໂຕ. ໂອ້ ໂອ້ ລຶກອີ່ຫຼີ. ສຸດ ສຸດອີ່ຫຼີ. ຕອນແລກຂ້ອຍຄິດວ່ານີ້ ແຕ່ຂະໜາດວ່າຢູ່ແຖວເມືອງພີນຍັງບໍ່ໄດ້ຫຼາຍສ່ຳພະລານນະ. ແມ່ນ. ແມ່ຫັ້ນບໍ່ເຄີຍໄດ້ຄວາຍຫັ້ນ. ໂດຍ ບໍ່ ແຕ່ກີ້ນະເພິ່ນລ້ຽງແບບທຳມະຊາດ ເພິ່ນບໍ່ໄດ້ໄປລ້ຽງມັນເດ້ ເພິ່ນແບບວ່າມັນຄອດມາແລ້ວກະມັນບໍ່ໄປຮອດນ້ຳ ມັນສ່ວນຫຼາຍມັນກະຕາຍ ມັນກະບໍ່ແພ້ນະ. ແມ່ນ. ແຕ່ຊຸມື້ນີ້ ໂອ້ຍ ມັນບໍ່ມີ ບໍ່ມີຫຍ້າໃຫ້ມັນກິນ. ແຕ່ວ່າແລ້ວກໍຕ້ອງເພິ່ນລ້ຽງໄດ້ລ້ຽງດີເນາະ ຄືວ່າບໍ່ຢາກຂາຍມັນບໍ່ ຫຼືວ່າແນວໃດ? ຂາຍຢູ່ປີລະສອງໂຕສາມໂຕນີ້ນະ. ໂອ້ ຈັກພໍຈັ່ງວ່າມັນເປັນແພຫັ້ນແຫຼະຊະ. ຍາມຕົກຍາມນີ້ມານີ້ ຊ່ຳຊິກິນໜອງຄວາຍເນາະ. ຂາຍກໍແບບວ່າຄົນບາງຫັ້ນເຂົາມັກຂາຍ ບາດນີ້ດຽວນີ້ກໍເຂົາມັກຄືກັນຂາຍ ຈຸນີ້ກໍຄວາຍອັນນີ້ຍັງຕາມນີ້ກໍຍັງ 30 ກວ່າໂຕພຸ້ນແຫຼະ. ອໍ ຂະໜາດວ່າຂາຍໄດ້ເດ້ ເນາະ. ຄັນໂຕລະລ້ານ ໂຕລະ 2 ລ້ານ ຄືຢູ່ຝັ່ງໄທນີ້ ມັນຊິບໍ່ໂທບໍ່ນ້ອຍອະເນາະ. ໂດຍ. ມ່ວນເວົ້າດອກເນາະ. ເອົາອີ່ຫຼີ ຄວາຍງາມຢູ່ລາວກໍຫຼາຍເດ້ ພີ່ນ້ອງເອີຍ ຄວາຍງາມນີ້ ເງິນລ້ານເງິນແສນກໍຢູ່ຫັ້ນແຫຼະ. ແຕ່ຢູ່ບ້ານເຮົາອະ ມັນບໍ່ເປັນລາຄາຄືຢູ່ຝັ່ງໄທປານໃດ. ຄືງົວຊົນງົວຫຍັງຊີ້ກໍ ປາດໂທ້ ງົວຢູ່ບ້ານເຮົານີ້ກໍຍ່າງໃກ້ຊົນບໍ່ໄດ້ ມັນຫ້າວ ມັນບໍ່ມີໂຕຊົນໄດ໋ປະຕູນ. ເອົາງົວແບບວ່າງົວເຖິກໃຫຍ່ ງົວເຖິກໂຕດເດ້. ໂດຍ. ເພິ່ນທອມມັນດີໆ ທອມມັນໃຫຍ່ໆ ບາງເທື່ອຢືນຖ້ວມຫົວເບາະ ມັນຢືນນະ. ໃຫຍ່ເດ້ ຍອມຮັບຢູ່. ໃຫຍ່ແລ້ວບັດນີ້ແຫຼະ ມັນຫາຄູ່ ບອກງ່າຍ ງົວມັນຕ້ອງຊົນກັນຢູ່ແລ້ວແມ່ນເນາະ ເວົ້າພາສາຕາມນີ້ມັນນະ ເວລາຮອດມັນຫຍັງພີ່ນ້ອງ ແບບວ່າມັນຮອດຍາມມັນຕິດສັດນະ. ງົວແມ່ ອັນນີ້ນະ ປາດໂທ້ ມັນທັງຫຼັງໃຊ່ຕິ. ໄປໃກ້ກໍຊະບໍ່ໄດ້. ຂີ້ຝຸ່ນຄວັນກຸ້ມກຸ້ມບໍ່? ແມ່ນ. ເປັນຕາຢ້ານຢູ່ເດ້. ແຕ່ວ່າກໍຍັງມີຢູ່ ບ້ານເຮົາກໍຍັງມີລ້ຽງຢູ່ ແຕ່ວ່າຄວາຍນີ້ມັນແທບຈະບໍ່ເຫັນ ຢູ່ບ້ານເຮົານະ ມັນລ້ຽງບໍ່ໄດ້ ເພາະວ່າຢ່າງໜຶ່ງມາ ມັນບໍ່ມີຄວາຍເຖິກປະສົມພັນ. ມັນກໍເລີຍບໍ່ແພ້ບ້ານເຮົານະ ບໍ່ເພິ່ນວ່າມີແຕ່ຄວາຍແມ່ກໍມີແຕ່ຄວາຍແມ່. ໂດຍ ຄວາຍເຖິກມັນບໍ່ມີ ພໍ່ພັນມັນບໍ່ມີເດ້. ແມ່ນ ຢູ່ພີ້ນະ ເພາະເພິ່ນປ່ອຍໄປຕາມທົ່ງນີ້ ພໍ່ພັນມັນບໍ່ອຶດ. ພໍ້ໃສ່ເອົາຫັ້ນ ພໍ້ໃສ່ເອົາຫັ້ນຢູ່ພີ້ນະ ໃສ່ກັນຢູ່ຫັ້ນເນາະ. ມັນກໍແຜ່ແຫຼະຄວາຍເນາະ ມັນເອົາ ຄືຕ່າງຄົນຕ່າງລ້ຽງຫຼາຍຄົນນ້ອຍເນາະ. ຄວາຍເຖິກມັນຫຼາຍ ຄວາຍເຖິກແລ້ວມັນມີພໍ່ພັນມັນຫຼາຍ. ແມ່ນ ບ້ານເຮົາສົມມຸດຊື້ຄວາຍແມ່ມາສອງໂຕນີ້ 3 ປີກໍບໍ່ອອກລູກ ເປັນຫຍັງຈະບໍ່ອອກ? ມັນບໍ່ມີຕົວຜູ້ ມັນບໍ່ມີຕົວຜູ້ ຍາກຢູ່ເດ້ເນາະ. ເອົ້າ ຄັນວ່າປ່ອຍເບິ່ງແຖວນີ້ ແມ່ຂ້ອຍວ່າ ເອົາອີ່ຫຼີເລີຍ ມັນລ້ຽງຫຍັງກໍຕາມແຕ່ ຄັນວ່າມັນມີພໍ່ພັນມາແລ້ວ ມັນງ່າຍ. ສົມມຸດວ່າເຮົາລ້ຽງຄວາຍນີ້ 10 ແມ່ຊະ ພໍ່ພັນຕົວດຽວກໍພໍ. ແມ່ນ ພໍເຖິງນະ ພໍ່ພັນແຂງແຮງແດ່ນີ້ ຈິ້ມບາດດຽວຕິດເລີຍ. ໂອ້ຍ ຮັບຮອງ ອ້າຍອາດວ່າ ເອົາອີ່ຫຼີເດ້ ແມ່ນບໍ່ອ້າຍ? ແບບເຮົາທອມມັນຄັກໆ ແບບດູແລມັນດີໆນີ້. ແມ່ນ ບ້າ ພີ່ນ້ອງເອີຍ ຈູງໃສ່ກັນບາດດຽວເທົ່ານັ້ນແຫຼະຂ້ອຍວ່າ. ຢູ່ຄິງນິ້ງ. ເຮົາຄິດຈະລ້ຽງຢູ່ໃດ ຄິດຈະລ້ຽງ ບໍ່ໄດ້ລ້ຽງຄວາຍດອກ ລ້ຽງຄວາຍບໍ່ມີປັນຍາ ຄິດຈະລ້ຽງອົ້ນລ້ຽງຫຍັງໄປຊັ້ນນະ ຊື້ມາບໍ່ໄດ້ກໍຕາຍ ຊື້ມາບໍ່ໄດ້ກໍຕາຍ ລ້ຽງອົ້ນກໍໄດ້. ບໍ່ລອດບໍ່ໂຕ ບໍ່ລອດນະ ໂຕນ້ອຍສອງໂຕນະ ຂ້ອຍໃຫ້ ໂອ້ ງາມອີ່ຫຼີເນາະ. ໃຫ້ມັນກິນນົມນ້ອງເນ່ໆນະ ຂ້ອຍວ່າມັນແພ້ນົມອັນນີ້ບໍ່ ຂ້ອຍວ່າບໍ່ໄດ້ເປັນຫຍັງນະ ຕຸ້ຍໆ ກິນໄປກິນມາ ບັດຕື່ນເຊົ້າມານອນຕາຍລວຍຢູ່. ບໍ່ໄດ້ເຮັດຫຍັງມັນ ຕັ້ງໆ ມັນກິນດີຢູ່ດີເດ້. ມັນແພ້ອາກາດບໍ່ດູ ຈັ່ງວ່າເຮົາວ່າອົ້ນທີ່ວ່າເຂົາ ອັນວ່າ ອັນເພິ່ນຂຸດໄດ້ ເຊໂປນເດ້ອ້າຍ ອັນໂຕໃຫຍ່ໆ ໂຕຊ່ຳແຂ້ງ ຊ່ຳໝູ ຊ່ຳໝູນ້ອຍ ຊ່ຳນີ້. ມັນແພ້ອາກາດ ມັນຕ້ອງຢູ່ໃນຮູໂຕນີ້ ຕ້ອງເອົາດິນຊາຍເຂົ້າໄປໃຫ້ມັນ ໃຫ້ມັນມຸດຢູ່ບໍ່? ແມ່ນ. ຂຸດຂີ້ດິນໄວ້ໃສ່ອັນນັ້ນໃຫ້ມັນຕ່າງຫາກບໍ່? ເອົາ ຕ້ອງໃຫ້ມີດິນໃຫ້ມັນຢູ່. ລອງດູ ລອງເບິ່ງ ລອງລ້ຽງໄປທຳມະຊາດ. ຊ່ວງນີ້ນະ ລູກອົ້ນມັນອອກມາ ມີແຕ່ໂຕງາມໆເລີຍ ຊ່ວງນີ້ເຂົາເອົາອອກມາຂາຍນະ ພໍດີໂຕຊ່ຳ ແຕ່ວ່າເຮົາເອົາມາຕອນນັ້ນ ມັນສັດຂີ້ໜາວເດ້ໂຕນີ້ນະ. ສັດມັກໜາວ. ມັນຕ້ອງຢູ່ໃນພື້ນດິນ. ຈະແມ່ນຄວາມລາວບໍ່ຈັກເນາະ. ມັນຄືຕຸ້ຍແທ້ສະອ້າຍບໍ່? ຍັນວ່າເນາະ ມັນເພື່ອວ່າ ເພື່ອສັດມັນໜາວເນາະ ແມ່ນ ອັນແມ່ນແນວເນາະ ບໍ່ຖືກເນາະ. ແມ່ນ ເລືອດເຢັນເດ້ ມັນມັກໜາວ. ແລ້ວມັນຕ້ອງຢູ່ພື້ນດິນ. ຈັ່ງວ່າແມ່ນ ເຮົາຊື້ມາຫົກໂຕແລ້ວ ຕາຍເບິດທຸກໂຕ ບໍ່ໃຫຍ່ຈັກໂຕ. ຄັນມີອັນນັ້ນລະ ຂຸດ ລອງເບິ່ງດູ ປາດກະ ລອງເອົາດິນ ປາດກະຕຸກກັນນະ ແລ້ວເອົາຂີ້ດິນໃສ່ບາດນີ້. ບໍ່ຊັ້ນກະ ອັນ ເຮົາເອົາໂກນທີ່ມັນຢູ່ພວກໄມ້ໄຜ່ບ້ານນີ້ຫຍັງຊີ້ເນາະ. ໃຫ້ມັນເຂົ້າໄປດີ້ນະ ບາງເທື່ອນະ. ອັນນີ້ບັດຂ້ອຍບັດຂັງໄວ້ໃນ ໃນກົງ ບໍ່ແມ່ນໃນກົງ ໃນຖັງ ໃນໝໍ້ ໃນໝໍ້ຕົ້ມໜໍ່ໄມ້ເດ້. ໂອ້ ຢ້ານ ຂ້ອຍກຳລັງຊິຊື້ ກຳລັງຊິສັ່ງທໍ່ມາ. ຂ້ອຍວ່າມັນຢ້ານໂຕອັນໝໍ້ນັ້ນກໍພໍແຮງລະ. ທໍ່ອັນວ່າ ທໍ່ສ້ວມນະ. ໂດຍ ເຮົາມາແລ້ວເຮົາກໍຊິມາຕັ້ງແລ້ວກໍເທພື້ນ ແລ້ວກໍເອົາສອງອັນວາງຄືກັນວ່າ. ຕ້ອງມີດິນ ບໍ່ມີດິນ ເທພື້ນແລ້ວຈະເອົາດິນໃສ່ຊີ້ເນາະ. ໂດຍ ບາງເທື່ອອາດຊິໃຫຍ່ໄປຈັກ ບາງເທື່ອ ລອງເບິ່ງດູ ລອງ ເຮົານະຢ້ານມັນຢ່າງດຽວ ເຮົາຢ້ານມັນໄປກິນອັນເຮົາ ຍ້ອນແພງມັນໄປໃຫ້ໄປກິນໄອຄິວພຸ້ນໄດ໋ ນົມກໍໄດ້. ໂອ້ຍ ກິນນົມນຳກັນກັບລູກສາວເລີຍ. ກິນກັບນົມກັນກັບນ້ອງເນ່ໆ ກິນນົມໄອຄິວພຸ້ນ. ແມ່ນ ກິນໄປກິນມາ ຕຸ້ຍຂຶ້ນ ຕຸ້ຍຂຶ້ນ ບາດນີ້ໂລດ ແມ່ນ້ອງເນ່ໆໂທມາວ່າລຽບຮ້ອຍແລ້ວວ່າຊັ້ນວ່າ. ໂອ້ ເສຍດາຍຢູ່ເດ້ໂຕນັ້ນນະ ເພາະເຮົາລ້ຽງແຕ່ນ້ອຍໆນະ ມັນເຊື່ອງ ມັນບໍ່ກັດບໍ່ຫຍັງເຮົາເດ້. ຄັນມັນໂຕໃຫຍ່ແລ້ວມັນກັດແມ່ນບໍ່ອ້າຍ? ມັນຂົບເຮົາ ມັນ ໂອ້ ມັນກັດບາດດຽວນິ້ວຂາດແລ້ວເດ້ອັນນັ້ນນະ. ໂຕອ້ວນນະ ເບິ່ງດີກວ່າແຂ້ວເພິ່ນນັ້ນນະ. ແຕ່ວ່າເຮົາລ້ຽງນ້ອຍໆນະ ບໍ່ເປັນຫຍັງ ນ້ອງນີ້ຈັບໄປຈັບມາຢູ່ ແລ້ວກໍນີ້ເຮົາກໍລ້ຽງແບບວ່າຊິເອົາໄວ້ມັນເປັນພໍ່ພັນຫັ້ນແຫຼະ. ບັດໂທມາມື້ນີ້ ໂຕຊ່ຳພີ້ເດ້ປະທານເດ້. ໃຫຍ່ແຫຼະ ຊ່ຳນີ້. ກຳບໍ່ຫຸ້ມ ເກືອບກຳນີ້ແຫຼະ ເອົາກຳ ຕາຍຊະເນາະ. ຂ້ອຍວ່າຍັງ ຫຼືວ່ານ້ອງນີ້ນີ້ກິນນົມບໍ່ເບິດ ແລ້ວແມ່ເພິ່ນປະໄວ້ຂ້າງນອກ ນົມບູດໄປໃຫ້ມັນກິນຕາຍບໍ່ຈັກ ຂ້ອຍວ່າເຈັບທ້ອງ ຂ້ອຍວ່າເນາະ. ທ້ອງອືດບໍ່? ທ້ອງອືດໄດ໋ ອືດໂພມຕາຍເບິດ ຕາຍບາດດຽວ ມື້ດຽວກັນໄດ້ຕາຍນະ. ອໍ ເສຍດາຍເດ້. ໂອ້ ສາເຫດມັນເປັນຫຍັງວະ ເພາະປົກກະຕິນະ ຄືນ້ອງນີ້ລາວກິນນົມບໍ່ເບິດ ແລ້ວກໍເອົາໃສ່ຕູ້ເຢັນໄວ້ຊີ້ນະ. ຢ້ານເອົາໃສ່ຕູ້ເຢັນໄວ້ຫຼາຍມື້ໂລດ ມັນເສຍບໍ່ຈັກ. ໃຫ້ລາວກິນສັກແງກຕາຍຮຽບຮ້ອຍ ພີ່ນ້ອງເອີຍ. ມີສ່ວນເດ້ເນາະ. ເອົາ ເວົ້າບໍ່ໄດ້ ລຸງລອງສຶກສາເບິ່ງວິທີເພິ່ນຢູ່ທຳມະຊາດ ລອງເບິ່ງ. ວ່າຕ້ອງໃຊ້ຫຍັງແດ່ຕິ. ແຕ່ຢູ່ຝັ່ງໄທເຂົາລ້ຽງຫຼາຍແດ່ ເຈົ້າເຫັນບໍ່ໃນຢູທູບນະເນາະ ບໍ່ທູເນາະ. ແມ່ນ ເອົາໄປເບິ່ງວ່າວິທີລ້ຽງເພິ່ນ ເພິ່ນເຮັດແບບໃດ. ເຂົາເຈົ້າກໍໃສ່ອິດບລັອກຄືເຮົາເວົ້າ ອັນນັ້ນ ທໍ່ນີ້ແຫຼະ ທໍ່ສ້ວມ. ມີດິນ ບໍ່ມີດິນ ແຕ່ວ່າເພິ່ນຊິເອົາອີຫຍັງ ບລັອກນະ ປະທານ ບລັອກ ໂດຍ ເພິ່ນກໍ່ຂຶ້ນມາ ເຮັດເປັນຊ່ອງໃຫ້ເພິ່ນຫຼົບລີ້ແດ່. ນ້ອງບໍ່ທັນໄດ້ເຮັດແບບນັ້ນນະ ຕອນນັ້ນນະ. ກະວ່າຂຸນໃຫ້ເພິ່ນໃຫຍ່ຈັກໜ້ອຍກ່ອນ. ແມ່ນ ແລ້ວກໍຈັ່ງຄ່ອຍຫາໝ່ອງໃຫ້ເພິ່ນຢູ່ດີໆ. ແມ່ນ ບັດບໍ່ທັນໄດ້ຢູ່ຊ້ຳ. ເມຍໂທມາເປີດກ້ອງເບິ່ງ ລູກຄຸຍລວຍຢູ່. ໂອ້ຍ ໃຈຕິກໍບໍ່ແຮງ ຊື້ໄວ້ໂຕຖືກປານໃດແລ້ວ ປະທານ ໂຕລະຫ້າ ອັນມັນໂຕນ້ອຍໆນະ ຊ່ຳໂປຣຕີນນີ້. ຕອນຊື້ມາຊ່ຳໂປຣຕີນນີ້ແຫຼະ ໂຕລະ 50 ພັນ. ເອົາໂຕໃຫຍ່ມັນ ໂຕລະ 350,000. ໄປ ຂ້ອຍກໍຊື້ມາ ຂ້ອຍຄິດວ່າມັນບໍ່ຖືກ ມັນກໍແພງເຕີບຢູ່ເດ້ ສຳລັບຢູ່ເມືອງລາວເຮົານະ. ໂຢ ຄັນຢູ່ໄທນີ້ໂຕລະເປັນໝື່ນນະ. ເຂົາເຈົ້າຂາຍກັນ ເພາະວ່າພໍ່ພັນແມ່ພັນນີ້ ໂຕລະ 6000 ໂຕລະຄູ່ລະ 12000 13000 ສຸດແລ້ວນະ. ແຕ່ວ່າບ້ານເຮົາມັນທຳມະຊາດເນາະ ຂຸດມາຕາມທຳມະຊາດແລ້ວ ມັນກໍຊິດື້ແດ່ ເວົ້າງ່າຍຊະ ມັນຢາກຂົບຢາກກັດ ເຮົາກໍລະວັງ. ແຕ່ວ່າຢູ່ຝັ່ງໄທນີ້ເພິ່ນລ້ຽງມາແຕ່ນ້ອຍ ເພິ່ນຄຸ້ນແລ້ວ ເວົ້າງ່າຍ ຄົນຈັບຄົນບາຍມັນກໍງ່າຍຫັ້ນນະ. ແມ່ນ ມັນກໍຊິລາຄາສູງ ກໍຄິດວ່າຊິເອົາມາລ້ຽງ ເພາະວ່າມັນ ເຫັນກໍຍັງຄິດມັກຢູ່ເດ້ຂ້ອຍນະ ເປັນຕາແພງ ຄັບ ປິຢູ່ເດ້ ເປັນຕາແພງເດ້. ອີ່ຫຼີອະ ແບບວ່າ ແບບ ໂອ້ ແມ່ນແຕ່ເວົ້າແລ້ວ ຄັນບໍ່ມີໝອນໝູນກໍໝູນໄດ້ພຸ້ນເດ້ ຫາວ່າໂຕໃຫຍ່ໆເດ້. ສ່ຳຂາເນາະ ບາງໂຕເນາະ ສ່ຳຂານີ້ໃຫຍ່. ໂອ້ ເຂົາຄິດເບິ່ງກໍກົງສີ່ຫຼ່ຽມເນາະ ເຂົາໄປລັກມານະ. ໂດຍ ປາ ຈົດຄັບເວາະ ເຈົ້າຄິດເບິ່ງ ໂຕໃຫຍ່ດີເດ້. ແຕ່ວ່າເຂົາເຈົ້າຂາຍກໍບໍ່ແພງປານໃດ ແຕ່ວ່າສ່ວນຫຼາຍນະ ເປັນຫວຽດ ເຂົາເຈົ້າຊື້ໄປບ້ານເຂົາເຈົ້າພຸ້ນ. ຫວຽດຊື້ຫຼາຍ ເຫັນນີ້ເຂົາເຈົ້າຂາຍໂລໜຶ່ງມັນ 2 ລ້ານພຸ້ນຈ້ະ ເຫັນນະ. ຄັນໄດ້ໂຕເປັນໆນະ. ແຕ່ວ່າເຂົາເຈົ້າຊື້ໄປໃສ່ປ່ອຍສວນສັດບ້ານເພິ່ນ. ເຂົາເຈົ້າຊື້ໄປໃສ່ປ່ອຍສວນສັດຊີ້ນະ. ບ້ານເຮົາບັດບໍ່ໄດ້ປ່ອຍສວນສັດ ບ້ານເຮົາປ່ອຍລົງທ້ອງ. ເອົາອີ່ຫຼີເລີຍພີ່ນ້ອງເອີຍ ແບບວ່າເພິ່ນໄປລັກເອົາເດ້ ໄປລັກເອົາແລ້ວກໍມັນໂຕເປັນນະ ໂລໜຶ່ງ 2 ລ້ານ ໄດ້ຍິນເພິ່ນວ່ານະ. ແຕ່ວ່າຄັນໂຕຕາຍແລ້ວນະ ກໍໂຕໜຶ່ງສີ່ຫ້າແສນ ກໍບໍ່ແພງຄັນຕາຍແລ້ວນະ. ແມ່ນ ຄັນມັນຍັງເປັນນະ ກໍຄືຄົນຫວຽດເຂົາເຈົ້າຂາຍ ຄົນຫວຽດ ພວກພານ ພວກເກ້ງ ອີ່ຫຍັງຊີ້ຄືກັນ ເຂົາເຈົ້າຈັບເປັນໄດ້ ເປັນໂຕໜຶ່ງໂອ້ຍຫຼາຍລ້ານ ສອງສາມລ້ານ ສີ່ຫ້າລ້ານພຸ້ນ. ສຸດອີ່ຫຼີເດ້ໂຕນີ້ນະ. ໂອ້ ມັນ ແພງຢູ່ ເລີ່ມຊິເບິດ ຍອມຮັບຢູ່. ຮອດເວລາຍັງ? ສົມມາພາຄວນແຫຼະ ສົມມາພາຄວນແຫຼະ. ໄອ້ກຶກໍຍັງບໍ່ມາ ມີແຕ່ວ່າກຶມາກໍ ພຸ້ນແຫຼະ ຖ້ານ້ອງເພິ່ນເອົາມາກ່ອນ. ໂອ້ຍ ເນາະ ໃຈເຢັນໆ ເອົາມາກ່ອນ ອ້າຍເອີຍ. ມີແຕ່ຊິເມືອປະກັນເດີ ມື້ສອງມື້ເດີ ດຽວຊິລົງມາໃໝ່. ໂດຍ ແຕ່ວ່າ ປະຕູນກໍກັບຕິ. ຮະ? ປະຕູນກໍກັບຕິ. ນຳກັນນັ້ນແຫຼະ. ເບິດເສື້ອຜ້າແລ້ວ ເມືອປ່ຽນເສື້ອຜ້າກ່ອນ. ໄຫວແລ້ວຕິ. ຍາວແຕ່ພຸ້ນແຫຼະ ຫາກຍັງບໍ່ຍາວສ່ຳລຸງດອກ. ໂດຍ ຂ້ອຍຍັງໂຊກດີວ່າເອື້ອຍລາວຊັກໃຫ້. ລຸງຍັງວ່າ ແຕ່ກໍບໍ່ດີປານໃດດອກ ໂຕນີ້ນະ ມັນບູດເບິດແຫຼະ ແຂນ ແຂນຍາວນີ້ມັນບູດແຫຼະ ແຂນສັ້ນນະຍັງເຫຼືອຢູ່. ແຕ່ວ່າ ບໍ່ ຂ້ອຍພາລົດລົງຄອງ ເຈົ້າແມ່ນຈັກມື້ວານນີ້. ເນາະ ເອົາ ມັນບູດ ມັນໄດ້ກິນເມົາບາດນີ້. ສ່ຳໄອ້ອາດເມົາອັນນ້ຳມັນລົດໄຖບໍ່ຈັກເນາະ. ເອົາຕາມໂລດລາວນີ້. ບໍ່ອາດ. ໂດຍ ນັ່ງນ້ຳມັນລົດ ນັ່ງລົດໄຖອອກໄປອັນນອກປາກທາງນີ້ເມົາບໍ່? ລຸງກໍເຫັນບໍ່? ເອົ້າ ເຫັນເຂົາເຈົ້າຖ່າຍຄລິບຮາກແຕກຮາກແຕນຢູ່. ໂອ້ ຕັ້ງແຕ່ເກີດມາແຕ່ທ້ອງພໍ່ທ້ອງແມ່ ພີ່ນ້ອງເອີຍ ຫາແຕ່ເຫັນວ່າຄົນເມົານ້ຳມັນລົດໄຖເປັນແບບນີ້. ຄູ່ເທິງໃສ ອ້າຍເທິງຫັ້ນເດ້. ກໍເມົາແທ້ເດ້ລຸງເອີຍ ເມົານ້ຳມັນລົດໄຖອີ່ຫຼີ. ເມົາຄວັນຫັ້ນ. ເວົ້າງ່າຍເພິ່ນບ້ານນອກເຂົາ ເພິ່ນບໍ່ຈັກປ່ຽນລີນນະ ໃຊ້ສອງສາມປີເພິ່ນກໍບໍ່ປ່ຽນຊີ້ນະ. ເມົາຄວັນ ເຜົາຄັກເຜົາແນ່ແຫຼະ ລົດໄຖໂລດນັ້ນ. ໂອ້ ຄວັນນະ. ໂດຍ ໂດຍ ກຸ້ມ ກຸ້ມ ວະ ເອົາມາເວົ້າຢູ່ເນາະ. ໂອ້ຍ ອາຍເດ້. ເອົາ ໂອເຄຈ້ະພີ່ນ້ອງເອີຍ ເອົາ ສະບາຍດີເດີ ເດີ ໂດຍ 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 ສະບາຍດີ ໂດຍ ໂດຍ ເອົາ ພີ່ນ້ອງເອີຍ ອັນວ່າ ອັນນີ້ ໂອ້ ຍິ້ມເປີຍໆຢູ່. ໂດຍ ສະບາຍດີ. ເອົາ ພີ່ນ້ອງເອີຍເນາະ ພໍດີວ່າມາຢ້ຽມມາຢາມທາງອ້າຍຊ່າງເພິ່ນ ຕັ້ງແຕ່ມານີ້ກໍມາມອບປັດໄຈເພິ່ນມື້ນັ້ນພຸ້ນແຫຼະ ແລ້ວກໍລຸງກໍບໍ່ໄດ້ເຂົ້າມາເລີຍເນາະ. ມື້ນີ້ມີເວລາກ່ອນເມືອບ້ານ ກໍເລີຍແວະວຽນເຂົ້າມາເວົ້ານົວຫົວມ່ວນກັນອີກລອບໜຶ່ງພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ. ສິ່ງສຳຄັນ ໂລກໄພໄຂ້ເຈັບກໍຢ່າມາບຽດມາບຽນ ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ. ເຮັດຫຍັງທຳຫຍັງກໍຂໍໃຫ້ລ່ຳໃຫ້ລວຍເນາະພີ່ນ້ອງເນາະ. ຂໍໃຫ້ຂຶ້ນໃຫ້ເກີນ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີ.